ກ່ຽວກັບອົງການລະເບີດຕົກຄ້າງໃນປາງສົງຄາມ ຖ້າເອີ້ນວ່າລະເບີດບໍ່ທັນແຕກນີ້ ແປເປັນພາສາອັງກິດວ່າອົງການ UXO. ກ່ອນອື່ນໝົດ ຂ້າພະເຈົ້າກໍຢາກໃຫ້ເຫັນພາບທີ່ທົບທວນຄືນເບິ່ງຄວາມເປັນຈິງທາງປະຫວັດສາດ ການເກີດມາຂອງໂຄງການນີ້. ຄວາມເປັນຈິງທາງປະຫວັດສາດ ອັນນີ້ແມ່ນຄວາມເປັນຈິງທາງປະຫວັດສາດດ້ວຍຄວາມເຈັບປວດຂອງປະຊາຊົນລາວຫັ້ນແຫຼະ ເພາະວ່າໃນໄລຍະຕໍ່ສູ້ກູ້ຊາດ ກຳລັງປະກອບອາວຸດຂອງພວກເຮົາໄດ້ຕໍ່ສູ້ທາງດ້ານກຳລັງປະຈັນບານທາງໜ້າດິນຫຼາຍປີ ກໍປົດປ່ອຍປະເທດຊາດໄດ້ເປັນເນື້ອທີ່ທີ່ຫຼວງຫຼາຍ ສອງສ່ວນສາມຂອງປະເທດແລ້ວ. ພົນລະເມືອງທີ່ຢູ່ໃນເຂດປົດປ່ອຍກໍປະມານເຄິ່ງໜຶ່ງຂອງພົນລະເມືອງລາວ. ແຕ່ວ່ານັບແຕ່ປີ 1964 ຫາປີ 1973 ອາດຈະເວົ້າໄດ້ວ່າສົງຄາມອິນໂດຈີນຄັ້ງທີສອງກໍວ່າໄດ້ ແມ່ນກອງທັບອາກາດຂອງສະຫະລັດອາເມລິກາໄດ້ເຂົ້າມາຖິ້ມລະເບີດໃສ່ເຂດປົດປ່ອຍຢ່າງໜັກໜ່ວງ. ເປົ້າໝາຍຂອງເຂົາກໍຄືເຮັດໃຫ້ເຂດປົດປ່ອຍລົ້ມສະຫຼາຍ, ປາບທາງດ້ານຈິດໃຈຂອງກຳລັງປະຕິວັດເວລານັ້ນ. ເປັນເວລາ 9 ປີທີ່ກອງທັບອາກາດຂອງສະຫະລັດອາເມລິກາໄດ້ເອົາລະເບີດມາຖິ້ມເພື່ອຊ່ວຍໃຫ້ກຳລັງຝ່າຍຂວາຫັ້ນໄດ້ຮັບໄຊຊະນະ. ແຕ່ເປັນ 9 ປີແຫ່ງຄວາມໜັກໜ່ວງທີ່ສຸດຢູ່ໃນການຕໍ່ສູ້ລະຫວ່າງກອງທັບອາກາດຂອງອາເມລິກາກັບກຳລັງຕໍ່ສູ້ຂອງກອງທັບລາວ. ເວລາດຽວກັນນັ້ນກໍມີກຳລັງປ້ອງກັນອາກາດທີ່ເກີດຂຶ້ນຢູ່ປະເທດເຮົາ. ອາດເວົ້າໄດ້ວ່າ 9 ປີແຫ່ງການຖິ້ມລະເບີດຂອງກຳລັງທະຫານອາກາດຂອງອາເມລິການັ້ນ ເປັນ 9 ປີແຫ່ງຄວາມໜັກໜ່ວງ ເພາະວ່າຫຼາຍກວ່າ 580,000 ຖ້ຽວຂອງກຳລັງກອງທັບອາກາດອາເມລິກາໄດ້ຖິ້ມລະເບີດລົງໃສ່ປະເທດລາວ, ເຂດປົດປ່ອຍຂອງລາວ ເປັນເວລາ 9 ປີ. ສະເລ່ຍແລ້ວແມ່ນ 8 ນາທີໃດຕໍ່ໜຶ່ງຖ້ຽວ ຕະຫຼອດ 9 ປີ. ແລະກະມີຄົນທຳນາຍວ່າ ລະເບີດຖິ້ມລົງໃສ່ເຂດປົດປ່ອຍນັ້ນປະມານ 3 ລ້ານໂຕນ, ບາງຄົນກໍວ່າ 2 ລ້ານ, ບາງຄົນກໍວ່າ 2 ລ້ານກວ່າຕັນ ທີ່ຖິ້ມລົງໃສ່ເຂດດິນແດນລາວ, ໂດຍສະເພາະແມ່ນເຂດປົດປ່ອຍຂອງພວກເຮົານັ້ນ. ອັນນີ້ກໍອາດເວົ້າໄດ້ວ່າລະເບີດທີ່ຖິ້ມລົງໃສ່ປະເທດລາວໃນເວລານັ້ນນັ້ນ ແມ່ນບໍ່ທັນແຕກກໍມີຈຳນວນຫຼວງຫຼາຍ ຕົກຄ້າງຢູ່ປະມານ ບາງຄົນກໍທຳນາຍວ່າປະມານເຄິ່ງໜຶ່ງ ຫຼືວ່າປະມານ 30% ນັ້ນແມ່ນລະເບີດບໍ່ທັນແຕກ. ເວລາດຽວກັນນັ້ນ ລະເບີດບໍ່ທັນແຕກນັ້ນ ແມ່ນພາຍຫຼັງປົດປ່ອຍແລ້ວ ຍັງສືບຕໍ່ເຂັ່ນຂ້າພົນລະເມືອງລາວເຮົາເປັນຈຳນວນຫຼວງຫຼາຍ. ຖ້າວ່າຕົວເລກທີ່ໄດ້ຄາດຄະເນໄວ້ ຫຼືວ່າໄດ້ເກັບກຳໄວ້ນັ້ນ ແມ່ນຄົນເກີດອຸບັດຕິເຫດ, ຜູ້ບາດເຈັບ, ຄົນພິການ ແລະ ຜູ້ເສຍຊີວິດ ນັບຕັ້ງແຕ່ປົດປ່ອຍມານີ້ ສູງເຖິງປະມານກວ່າ 50,000 ຄົນ ແລະ ຍັງສືບຕໍ່ມີກໍລະນີເກີດອຸບັດຕິເຫດຈາກລະເບີດບໍ່ທັນແຕກນີ້ ສະເລ່ຍແລ້ວແມ່ນ 50 ເຖິງ 60 ຄົນຕໍ່ປີ, ເຊິ່ງເປັນໄພຂົ່ມຂູ່ອັນໜັກໜ່ວງຕໍ່ຊີວິດ ແລະ ການທຳມາຫາກິນຂອງປະຊາຊົນລາວເຮົາ. ຈຳນວນຄົນຖືກອຸບັດຕິເຫດນີ້ ທັງບາດເຈັບ ທັງເສຍຊີວິດນີ້ ກາຍເຄິ່ງໜຶ່ງເປັນເດັກນ້ອຍ. ອັນຄວາມເຈັບປວດຢູ່ບ່ອນນີ້ ແລະ ນອກຈາກນັ້ນ ການທຳມາຫາກິນຂອງປະຊາຊົນນັ້ນ ພົບຂໍ້ຫຍຸ້ງຍາກທີ່ສຸດ, ທັງເປັນການກີດຂວາງການພັດທະນາປະເທດ, ກີດຂວາງການສ້າງພື້ນຖານໂຄງລ່າງ, ການເພີ່ມພູນຜະລິດຜົນຂອງປະຊາຊົນຢ່າງເອີ້ນວ່າສາຫັດພໍສົມຄວນ. ເປັນໜຶ່ງໃນເຫດຜົນທີ່ປະເທດລາວເຮົາຍັງສືບຕໍ່ເປັນປະເທດດ້ອຍພັດທະນາມາເຖິງປັດຈຸບັນນີ້. ດ້ວຍເຫດນີ້ ລັດຖະບານລາວໄດ້ກຳນົດເອົາການແກ້ໄຂບັນຫາ UXO ການລະເບີດບໍ່ທັນແຕກນີ້ເປັນບຸລິມະສິດຂອງຊາດ, ຈຶ່ງໄດ້ສ້າງຕັ້ງໂຄງການເກັບກູ້ລະເບີດແຫ່ງຊາດຂຶ້ນມາ ຕາມດຳລັດເລກທີ 49 ຂອງນາຍົກລັດຖະມົນຕີ ລົງວັນທີ 13 ກຸມພາ 1996. ສິ່ງທີ່ມີສ່ວນກ່ຽວຂ້ອງຂອງຂ້າພະເຈົ້າ ສ່ວນຕົວຂ້າພະເຈົ້ານັ້ນກໍຄື ເວລານັ້ນ ຂ້າພະເຈົ້າເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ໂຄງການນີ້ລັດຖະບານໄດ້ມອບໃຫ້ກະຊວງແຮງງານສະຫວັດດີການສັງຄົມເປັນຜູ້ເລີ່ມດຳເນີນການ ເປັນຜູ້ກໍ່ຕັ້ງໂຄງການນີ້ຂຶ້ນ. ຂ້າພະເຈົ້າໃນຖານະເປັນລັດຖະມົນຕີຕອນນັ້ນ ກໍໄດ້ປະສານກັບ UNDP UNICEF ອົງການຈັດຕັ້ງຕ່າງໆຂອງສາກົນ ຕັ້ງກອງທຶນຂຶ້ນ. ທຳອິດກໍເປັນເຂົາເອີ້ນ Trust Fund ເພື່ອເລີ່ມຕົ້ນດຳເນີນໂຄງການນີ້ຂຶ້ນ. ຫຼັງຈາກຕັ້ງກອງທຶນນີ້ຂຶ້ນ ໂດຍໄດ້ຮັບການສະໜັບສະໜູນຂອງສະຫະປະຊາຊາດ ແລະ UNICEF ໃນເບື້ອງຕົ້ນນັ້ນ ກໍມີປະເທດຕ່າງໆ ເພື່ອນມິດຕ່າງໆ ເລີ່ມເຂົ້າມາຮ່ວມໂຄງການນີ້ເປັນຈຳນວນນັບມື້ນັບຫຼາຍຂຶ້ນ. ໂຄງການ UXO ລາວ ເປັນໂຄງການປະຕິບັດງານແຫ່ງຊາດ ທີ່ເຄື່ອນໄຫວປະຕິບັດໜ້າທີ່ມະນຸດສະທຳ, ການເກັບກູ້ລະເບີດບໍ່ທັນແຕກ ພາຍໃຕ້ການຊີ້ນຳຂອງກະຊວງແຮງງານ ແລະ ສະຫວັດດີການສັງຄົມນັ້ນ, ພວກຂ້າພະເຈົ້າກໍໄດ້ຕັ້ງຊື່ຂອງມັນຂຶ້ນມາວ່າ ເປັນອົງການທີ່ຄືນສິດການດຳລົງຊີວິດທີ່ປອດໄພໃຫ້ປະຊາຊົນ ຫຼືວ່າຄືນໂອກາດແຫ່ງການພັດທະນາໃຫ້ປະເທດຊາດລາວ. ອັນນີ້ແມ່ນເປົ້າໝາຍໃຫຍ່ຂອງພວກເຮົາໃນເວລາ ແລະ ພວກເຮົາກໍໄດ້ສືບຕໍ່ຮ່ວມກັບເພື່ອນມິດສາກົນ ເຮັດໃຫ້ໂຄງການນີ້ດຳເນີນໄປຢ່າງມີຄວາມຄືບໜ້າ ແລະ ໄດ້ກາຍເປັນ ໃຫ້ດິນແດນລາວກາຍເປັນດິນແດນແຫ່ງຄວາມປອດໄພໃນອະນາຄົດ. ແຕ່ມີຫຼາຍຄົນຖາມຂ້າພະເຈົ້າວ່າ ດົນປານໃດໂຄງການນີ້ຈະ ລະເບີດບໍ່ທັນແຕກຢູ່ໃນລາວຫັ້ນ ຈຶ່ງຂຸດຄົ້ນອອກມາໃຫ້ໄດ້ໝົດ, ທຳລາຍໃຫ້ໄດ້ໝົດ. ເພາະວ່າລະເບີດບໍ່ທັນແຕກສ່ວນໃຫຍ່ແມ່ນລະເບີດລູກຫວ່ານ, ເຂົາເອີ້ນວ່າລະເບີດບົມບີວ່າຊັ້ນກໍວ່າໄດ້. ມັນຍາກທີ່ຈະສາມາດກອບກູ້ອອກມາໄດ້ໝົດ, ມັນເປັນລູກນ້ອຍໆ ນ້ອຍໆ ຢູ່ຕາມທົ່ງໄຮ່ທົ່ງນາ, ຢູ່ຕາມດິນແດນຂອງປະຊາຊົນ ທີ່ບ່ອນທີ່ມີການຜະລິດຕ່າງໆນັ້ນ. ແຕ່ວ່າຄົນໄປຕ້ອງມັນ, ເດັກນ້ອຍສ່ວນຫຼາຍແມ່ນເຂົາເຈົ້າຄິດວ່າຂອງຫຼິ້ນ ກໍເລີຍໄປຈັບໄປຫຼິ້ນໄປຖິ້ມ ກໍເລີຍລະເບີດໃສ່ກໍເສຍຊີວິດໄປ. ອັນນີ້ແຫຼະແມ່ນມັນຍາກຢູ່ບ່ອນນັ້ນ. ສ່ວນຫຼາຍ ສ່ວນໜຶ່ງ ລະເບີດທີ່ບໍ່ທັນແຕກຫັ້ນແມ່ນຝັງດິນ ຄືບົມ 150 ກິໂລ 500 ກິໂລ ຍັງຝັງຢູ່ໃນດິນ. ການຂຸດຄົ້ນຕ້ອງໄດ້ໄປໃຊ້ເຕັກນິກຂຸດຂຶ້ນມາ ແຕ່ດ້ວຍຄວາມລະມັດລະວັງ. ມີບາງເທື່ອປະຊາຊົນໄປເຫັນກໍໄປຂຸດເອງ ອອກມາເອງ ກໍເລີຍລະເບີດໃສ່ເຂົາເຈົ້າ ເສຍຊີວິດໄປກໍມີ ເສຍອົງຄະໄປກໍມີ. ສະພາບຂອງລະເບີດທີ່ບໍ່ທັນແຕກຢູ່ ສປປ ລາວ ແມ່ນເປັນແນວນັ້ນແຫຼະ. ຂໍແຈ້ງໃຫ້ຟັງແນວນັ້ນແຫຼະ.